ພີ່ນ້ອງ ສະບາຍດີແນ່. ພາທຸກຄົນເຂົ້າປ່າມາຫາໜໍ່ໄມ້. ຫຍັບມາໄກໆເດີ ຕາກ້ອງ ມືກ້ອງ ຫຍັບມາໄກໆ. ນີ້ ຊ້ຳຊິເອົາ ຊ້ຳໄປແກງນີ້. ເຮົາກໍຊິຫາໜໍ່ແລ້ວເອົາໄປແກງກິນເຂົ້າທີ່ແຄມນ້ຳ ໄປແກງກິນທີ່ແຄມນ້ຳ. ຫຍັບມາເບິ່ງໄກໆເດີ. ນີ້ ໜໍ່ບັກໃຫຍ່ ສ່ຳນີ້ກໍໄດ້ແລ້ວ ເຮົາໄປແກງ ເຮົາບໍ່ຈຳເປັນຕ້ອງຊອກຍາກດອກ. ໜໍ່ສວນເຮົາອີກ ແກງງ່າຍໆ. ນີ້ ມັນກໍສອງໜໍ່ ນີ້ດີນະ. ນີ້ ອັນນີ້ກໍນີ້ ສັບອ່ອນໂພດ ອັນນີ້ ສັບໄດ້ປາຍ. ຍັງອີກໜໍ່ໜຶ່ງເລີຍນີ້ ນີ້ ນີ້ ໂອ້ ນີ້ ງາມໆ. ເອົາອັນນີ້ອອກກ່ອນ ມັນຈັ່ງຊິສັບອັນນັ້ນໄດ້ເນາະ. ອັນນີ້ເຮົາສັບອ່ອນໂພດ. ຫາຢູ່ຫາກິນງ່າຍ ຫາໜ້ອຍໜຶ່ງກໍໄດ້ພໍແກງນີ້. ບໍ່ແນ່ໃຈວ່າຢູ່ນີ້ມີໜໍ່ຫຼື ເຫັນມັນແຕກຢູ່. ນີ້ ມີ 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 ມີ. ສວຍ ງາມ. ນີ້ ນີ້ ໜໍ່ແບບນີ້ແຫຼະມັນຈະຫວານ ແກງອວບໆແບບນີ້. ອັນນີ້ບໍ່ເປັນເອົາ ອັນນີ້ ເຊື່ອວ່າຢູ່ນີ້ກໍໜ້າຈະມີ ໜ້າຈະມີໜໍ່. ນີ້ ນີ້ ບໍ່ອຶດໜໍ່ ບໍ່ອຶດໜໍ່ຊິກິນ. ນີ້ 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 ອູ້ ໜໍ່ນີ້ສວຍງາມ. ຊິຖາງເຂົ້າໄປກ່ອນ. ມັນຈະຄ່ອນຂ້າງເອົາຍາກແດ່ ເພາະວ່າອັນກໍມັນເປັນໜາມໆ ມັນມີໜາມນະ. ໂອ້ ໜາມມັນປັກຢູ່. ນີ້ ນີ້ ໜໍ່ນີ້ ອັນຊຳວ່າໜໍ່ໄປແກງກິນ ກິນເຂົ້ານີ້. ອູ້ ໜໍ່ບັກໃຫຍ່ເລີຍ. ຕາກ້ອງປິ່ນມາທາງນີ້ດູ ໄປທາງລຸ່ມມາດູ. ຕຶກໂພດບໍ່? ເບິ່ງນຳກັນໄກໆ ພີ່ນ້ອງ ມີແຕ່ໜໍ່ງາມໆ ຂາວໆ ອວບໆ ເອົາໄປແກງ. ເມືອເຮືອນວັນນີ້ນະ ໄປ ໄດ້ພໍແກງແລ້ວ. ເກັບໃບສົ້ມໄປໃສ່ອັນແກງປາ ເພາະວ່າມີຈຸດໜຶ່ງເອົາປາຖ້າເຮົາ. ໄດ້ແກ່ໝົດເລີຍ. ອັນນີ້ກໍສວນເຮົາເອງ ອັນນີ້ເກັບໄວ້ຕາມສວນເຮົາເອງ. ອັນນີ້ໄປນີ້ກໍເປັນສວນເຮົາໝົດ. ບໍ່ແມ່ນເປັນງົວນີ້ດອກ ເປັນງົວເຮົາ. ບັດຊິເກັບກໍພັດເກັບບໍ່ໄດ້. ມັນກໍເອົາແກ່ລະ. ໃບອ່ອນມັນກໍແກ່ໝົດແລ້ວ. ດແລ້ວອັນນີ້ ຕອນນີ້ໃສ່ແກງປາ. ຕອນນີ້ເຮົາກໍມາຮອດສະຖານທີ່ທີ່ເຮົາຊິເຮັດກິນ ແຕ່ວ່າຈຸດໜຶ່ງເຂົາຍັງໄປຫວ່ານແຫຢູ່ພຸ້ນ ເຮົາຈະໄປນຳເຂົາພຸ້ນກ່ອນ ມາຈັ່ງແກງໜໍ່ບັດນີ້. ຂອງໜໍ່ໄມ້ຂອງເຮົາ ເຮົາກໍເກັບໄວ້ກ່ອນເນາະ ໄປໄວ້ຢູ່ລົດກ່ອນ ໄປໄວ້ຢູ່ລົດກ່ອນ. ໄປ ເຮົາມາ ເຮົາຈະນັ່ງໄຂ່ແກງ ເຮົາໄປນຳເຂົາພຸ້ນກ່ອນ ໄປຫວ່ານແຫ. ຕາກ້ອງອະ. ດຽວນີ້ເຮົາຊິຖ່າຍເອງທາງດ້ານຫຼັງ ແຕ່ວ່າສະຖານທີ່ນີ້ມາຫຼາຍເທື່ອແລ້ວ. ໝູ່ຫວ່ານແຫກໍບໍ່ໄດ້ຈັກໂຕ ໜ້າຈະໄດ້ກິນແຕ່ແກງໜໍ່ໄມ້ແຫຼະ ບໍ່ໄດ້ປາ. ວັນນີ້ເຮົາກໍຈະຂີ່ເອງ ຖ່າຍເອງຫັ້ນນະ. ຄັກເວີຍ ໄດ້ ຄົນບໍ່ດີເມຍແທ້ເຂົາຄັກ. ເກັບໄວ້ຫວາ ເກັບ ແມ່ຊິຖ່າຍຄລິບແນວນີ້. ເກັບ ເອົາໄຂ່ນຳອັນນີ້ ແມ່ຈັບກ້ອງຂ້ອຍມື້ໜຶ່ງດູ. ແມ່ໄປຈັບກ້ອງ ຈັບມື້ໜຶ່ງ ຈັບມາໃກ້ໆເລີຍ. ເອົາໄຂ່ ຂອບໃຈເດີ. ເອີຍ ເອີຍ ໄປຊອກໃສ່ກຸງເທບເລີຍເດີ. ຂຶ້ນມານີ້ບັດນີ້ ແລ້ວເຮົາກໍຂີ່ລົງໄປທາງນັ້ນ ແລ້ວກໍລົງໄປອອກໄປເຮືອນ. ເອົາກະເປົາໄປເດີ ກະເປົາກັບເກີບໄປໃຫ້ເດີ. ເສຍໃຈແຫຂາດ. ເອົາຊິລອຍໄປນີ້ເດີ ເດີ. ວ້າວ ຟ້າວ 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 ໄດ້ຕົວປາ ໄດ້ຕົວປາ ນີ້ ຂວ້າງມາແຕ່ກີ້ ໄດ້ຕົວ ເບິ່ງ ຕົວມັນໃຫຍ່ ໄດ້ແລ້ວ ໄດ້ແລ້ວ. ຕອນນີ້ແມ່ນເຮົາມາດັງໄຟແກງໜໍ່ເນາະ ແກງໜໍ່ ແລ້ວກໍຊິປີ້ງປານຳ. ອັນນັ້ນແດ່ ໝາຍນີ້ເອົາກະຈອກນີ້ ໜໍ່ເຮົາກໍຫາມາເປັນທີ່ຮຽບຮ້ອຍ ແລ້ວກໍປາກໍໄດ້ຢູ່ຈຳນວນໜຶ່ງເນາະ. ເຮົາກໍມາດັງໄຟແກງ ແລ້ວກໍປີ້ງປາໄປນຳ. ຄິວ ອັນນີ້ແມ່ນຂ້າງໝໍ້ ຂ້າງໝໍ້ເຮົາກຽມຊິແກງໜໍ່ ແຕ່ວ່າມັນບໍ່ມີນ້ຳໃສ່ເນາະ ບໍ່ມີນ້ຳໃສ່ ມັນມີນ້ຳດື່ມເຫຼືອຢູ່ໜ້ອຍດຽວ ເພາະວ່າເຮົາຊິເອົານ້ຳແອ່ນມາໃສ່ ນ້ຳກໍຂຸ່ນເປື້ອນກໍບໍ່ໄດ້ ເຮົາຊິແກງໜໍ່ ກໍເລີຍຈຳເປັນເອົານ້ຳແຂງມາຕົ້ມ ເອົານ້ຳກ້ອນມາຕົ້ມ ຝາໝໍ້ເດ້ ເອົາມາ ຝາໝໍ້ມາປິດ ແລ້ວກະຕົ້ມໃຫ້ມັນລະລາຍ ໃຫ້ມັນເປັນນ້ຳ ແລ້ວກະຊິເຮັດອັນແກງໜໍ່ເລີຍແຫຼະ. ອັນນີ້ນະ ໝໍ້ແກງໜໍ່ເຮົາ ອັນນີ້ ຜ່າອອກມາລະ. ຕອນນີ້ກໍປອງໜໍ່ ກຽມໄປແກງໜໍ່ ບັດນີ້ກິນເທົ່ານີ້ເລີຍ ໂດຍທີ່ທຳມະດາໂລດ. ເອົາໜໍ່ມາແກງ. ໝໍ້ເຕົາໄຟຢູ່. ນີ້ໜໍ່ເຮົາ ໂທ້ ມີແຕ່ອັນໜໍ່ງາມ. ແກງໜໍ່ແລ້ວກໍຊິກິນປາອີກ ມີປາອີກ. ອັນນີ້ໜ້າຈະຫວານ ແຕ່ວ່າມັນໜໍ່ນ້ອຍ. ແກງໜໍ່ໄມ້ກໍມີຜັກຫຍັງໃສ່. ມີຜັກໃສ່ຕົວຫອມ. ດຽວຊິເລາະເກັບຜັກອັນແຄມຫ້ວຍ ກໍຊິມີຜັກຫຍັງໄປໃສ່ແກງໜໍ່ບໍ່? ຊອຍໜໍ່ໄປແກງ ສ່ວນຈະໄດ້ກິນແກງໜໍ່ແມ່ນເລື່ອງງ່າຍເນາະ. ມື້ໜ້າກໍບໍ່ມາແລ້ວ ມາເທື່ອດຽວນີ້ແຫຼະ. ດຳໆຫັ້ນນະ. ແກງໜໍ່ຕົ້ມນ້ຳກວນລະລາຍໝົດລະ ເອົານ້ຳກວນມາເຕັມໝໍ້ຕົ້ມລະລາຍໝົດລະ. ຊິໄດ້ກິນແກງໜໍ່ຢູ່. ເລືອກປາປີ້ງມື້ນີ້ ເລືອກຊ່ຳນີ້ປາເຮົາ ຄືວ່າມືຄັນເອົາເລີຍ. ປີ້ງປາ ປາປີ້ງ ແກງໜໍ່ກະໃກ້ຊິສຸກແລ້ວ ຕາແຊບຂະໜາດ. ເຮັດປາຫຼາຍຊ່ຳຊິກິນ ຊ່ຳນີ້ແມ. ໂອ້ ຄ່ອຍເດີ ຄ່ອຍເດີ ເກືອບ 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 ໝໍ້ເກືອບຂວ້ຳ. ໄດ້ສອງປີ້ງ. ບໍ່ ໂຕຢາກຫຼິ້ນຢູ່ພີ້ນະ ຕັ້ງຢາກຫຼິ້ນຢູ່ພີ້ ດັງໄຟເລີຍ ເອົາເຊີນນີ້ເລີຍກໍໄດ້. ພໍບໍ່ມື້ອື່ນ? ພໍແລ້ວ ເຈີເດີ. ຄືວ່າໄປນັ່ງຢູ່ພຸ້ນກໍໄດ້ ຕົວນີ້. ອ້າວ ບ່ວງ. ເອົາບ່ວງເຜື່ອໜຶ່ງດູ. ແກງໜໍ່ຊິສຸກແລ້ວນີ້. ອັນນີ້ແຫຼະ ຄົນກີ້ນ. ເອົາຜັກ ເສື້ອຜັກສຸກແລ້ວກະປຸງ. ໂອ້ ໝາກເຜັດລືມຜ່າເສີຍ ຄ້ອມອີນັ້ນໝາກເຜັດ. ປີ້ງປາສອງປີ້ງ ແລ້ວກະແກງໜໍ່ໃກ້ຈະສຸກແລ້ວ. ນີ້ຄືປາເຍີເບິ່ງ ນັ້ນໆ ປາເຍີ ປາເຍີ ເຟີໄດ້. ອັນນີ້ໄດ້ແລ້ວເນາະ ຄົນມັນໝານ ຂອງແທ້ກໍໝານ ເສື້ອເບັດກໍເກັ່ງ ກໍເດ້ເຂົາເຮັດ. ເຂົາເລີ່ມກິນ ເຂົາເລີ່ມປາຍ ປາຍ ປາຍກະເທີດອີກ. ງາມ ງາມເນາະ ງາມຢ່າງ. ເຂົ້າສຸກ ເອົາ ແທ້ເອົາເນາະ ເນາະ. ແຕ່ວ່າລາວເປັນວິນນະ ກໍມ່ວນ. ເຮີເຂົາມາຮອບຊ່ອຍເນີນກ່ຽວ ຕຸຈິມາກ່ຽວຊ່ອຍດອກ. ນະວ່າເລີຍທີ່ສອງ ໄດ້ສອງ. ກ່ຽວເຂົ້າ ມື້ກ່ຽວເຂົ້າ ເຂົາເມືອກັນ ກັນລະສາມເຈົ້າ. ປະມານນີ້ແຫຼະບັນຍາກາດ. ທີ່ຫ້າເຈົ້າ ໄລ່ສອງ ໄລ່ສາມ. ແຊບບໍ່? ແຊບຢູ່ ແຊບຢູ່ ຄືວ່າອັນແຊບ ຄືວ່າແຊບຂ້ອຍແທ້ ແຊບຢູ່ບໍ່? ສະບາຍເບັດແມ່ ສຸດຍອດ ແຊບ ແຊບນີ້. ຍັງບໍ່ທັນໄດ້ກິນ. ແຊບບໍ່ ແຊບບໍ່? ເອົາມີດຈ້ຳໃສ່ຄໍ ຂົ່ມຂູ່ຕິ. ພໍກິນຫຼາຍລືມເວົ້າ. ແກງໜໍ່ ແຈ່ວໝາກແຄນ ຕຳໝາກຫຸ່ງ ປາປີ້ງ ຜັກກາດເປົາ. ນີ້ບໍ່ແມ່ນປີ້ງປາເນາະ. ເກືອບໝົດ ກິນຊ້ຳແມ່ນແຕ່ປານະ ກິນເລີຍ ເຫຼືອສອງໂຕ ນາ ສາມໂຕ ຫ້າໂຕ ມັນແມ່ນເຫຼືອກິນເມັດ ປະມານນີ້ແຫຼະ ກັບເຮືອນມື້ນີ້ນະ ກິນອີ່ມແລ້ວ ເຂົ້າກໍໝົດ. ກ້ຽງຕັບ ອີ່ມບໍ່? ຄືຢູ່ດີແຫຼະ. ມືອເຮືອນມື້ນີ້ນະ ອີ່ມລະ. ທ້າຍນີ້ຂໍຂອບໃຈທຸກການຮັບຊົມ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມຊ່ອງໃຫ້ແດ່ເດີ. ມື້ໜ້າຈະລົງຄລິບໃໝ່ໆໃຫ້ອີກ. ສະບາຍດີ ບາຍບາຍ.